ຂ່າວຂອງທາງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ມີການແຈ້ງມາຍັງບັນດາກະຊວງ, ອົງການທຽບເທົ່າ, ສະພາແຫ່ງຊາດ, ອົງການປົກຄອງທ້ອງຖິ່ນ, ຜູ້ປະກອບການ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ກ່ຽວກັບການຢຸດເຊົາການອອກປຶ້ມສຳມະໂນຄົວໃຫ້ກັບພົນລະເມືອງລາວແບບເກົ່າ ແລະ ຫັນມາຈົດທະບຽນສຳມະໂນຄົວແບບເອເລັກໂທຣນິກແບບທັນສະໄໝ. ຫ້ອງວ່າການກະຊວງປ້ອງກັນຄວາມສະຫງົບແຈ້ງມາຍັງບັນດາຫ້ອງການ, ບັນດາກະຊວງ, ອົງການທຽບເທົ່າ, ສະພາແຫ່ງຊາດ, ອົງການປົກຄອງທ້ອງຖິ່ນ, ຜູ້ປະກອບການ, ທະຫານ, ຕຳຫຼວດ. ສຳລັບບຸກຄົນ ແລະ ຄອບຄົວທີ່ມີປຶ້ມສຳມະໂນຄົວອອກໃຫ້ໃນໄລຍະທີ່ຜ່ານມາ ກໍແມ່ນຍັງສາມາດນຳມາໃຊ້ໄດ້ຈົນກວ່າຈະມີການແຈ້ງການລົບລ້າງ. ສ່ວນບຸກຄົນ ແລະ ຄອບຄົວທີ່ມີຂໍ້ມູນສຳມະໂນຄົວຢູ່ໃນລະບົບເອເລັກໂທຣນິກແລ້ວ ແມ່ນໃຫ້ນຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແທນປຶ້ມສຳມະໂນຄົວແບບເກົ່າ ແລະ ສຳລັບພົນລະເມືອງຜູ້ທີ່ມີບັດປະຈຳຕົວດິຈິຕອນແລ້ວ ສາມາດເປີດການນຳໃຊ້ບັດປະຈຳຕົວດິຈິຕອນ ເປັນການຢັ້ງຢືນຕົວຕົນຂອງພົນລະເມືອງ ເພື່ອປະກອບທຸລະກຳຕ່າງໆໄດ້ເຊັ່ນດຽວກັນ. ພາກສ່ວນທີ່ສາມາດອອກໜັງສືຢັ້ງຢືນຂໍ້ມູນສຳມະໂນຄົວແບບຟອມ ສຄ 07 ແມ່ນມີສາມພາກສ່ວນ ກໍຄື ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງບັນຊາການ ປກສ ນະຄອນຫຼວງວຽງຈັນ, ປກສ ແຂວງ, ບັນດາກອງບັນຊາການ ປກສ ຂອງເມືອງ, ປກສ ນະຄອນ ໃນຂອບເຂດທົ່ວປະເທດ, ບັນດາກະຊວງ, ອົງການທຽບເທົ່າ, ອົງການປົກຄອງທ້ອງຖິ່ນທຸກຂັ້ນ ແລະ ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ອຳນວຍຄວາມສະດວກໃນການປະກອບເອກະສານເຮັດທຸລະກຳຕ່າງໆ.